ງາມຄືກັນເນາະ ອອກຂ້າງນອກແລ້ວກໍດີຄືກັນ ພໍ່ແມ່ພີ່ນ້ອງເອີຍ. ລະວັງເດີ ຢ່າຈັບສາຍເດ້. ໂດຍ ໂດຍ. ຄືເຮົາຊິແຍກເນາະ ລະຫວ່າງຂະຫຍະກັບຟືນ. ໂດຍ. ເຮີ້ຍ ໄອໂຟນ. ໃຊ້ໄອໂຟນ. ນີ້ ໂອ້ ກ້ອງໄອໂຟນ. ກ້ອງໄອໂຟນ. ໄອໂຟນ 17 ແມ່ນບໍ່? ບໍ່ແມ່ນເນາະ. ບໍ່ແມ່ນເດີ ອັນນີ້ໄອໂຟນ 19. ກາບທາຍສະບາຍດີພີ່ນ້ອງເນາະ ມື້ນີ້ທາງບ່າວບົວກໍຊິພາທາງນ້ອງເພິ່ນຍົກປະຕູອອກແລ້ວເດ້ພີ່ນ້ອງເອີຍ. ພີ່ນ້ອງເປັນ EP 2 ເນາະ ທາງບ່າວບົວກໍຊິພາທາງນ້ອງເພິ່ນກ່ອນພີ່ນ້ອງເອີຍ. ຍັງລະເບີດຕ່ອມເມື່ອກີ້. ໂອ້ ອັນນີ້ບໍ່ລະເບີດ. ບ່າວບົວບ້ານນາເນາະ. ເປື່ອຍແຫ້ງເນາະອ້າຍເນາະ. ອ່ະ ບ່າວບົວ. ໂດຍ. ສອບຖາມແດ່ວ່າຊິເລີ່ມຈາກບ່ອນໃດ? ເລີ່ມຈາກບ່ອນນີ້ແຫຼະ ເຮົາຊິໄດ້ຍົກອອກໂຕນີ້ສຳຄັນ. ຍົກອອກເລີຍເນາະ. ໂດຍ ສຳຄັນທີ່ສຸດແຫຼະໂຕນີ້ ເພາະວ່າຕູ້ໂຕນີ້ມັນ ທາງຜູ້ໃຫຍ່ເພິ່ນວ່າຢ້ານມັນໂມກ ຫຼືວ່າຢ້ານ ເພາະວ່າມັນແພງ ເພິ່ນວ່າເອົາງ່າຍໆເນາະ. ແມ່ນໆ ມັນແພງ. ໂຕມັນແພງເນາະ ຫຼູຫຼາພີ່ນ້ອງເອີຍ. ໂຕມັນຫຼູຫຼາແຮງພີ່ນ້ອງເອີຍ. ຖ້າເກີດວ່າແຊ່ໄວ້ເຫິງກວ່ານີ້ມັນກໍຊິເປື່ອຍເນາະ. ໂດຍ ແມ່ນໆໆ ກໍຄິດວ່າບໍ່ໄດ້ໜັກເນາະ. ແມ່ນ ອາດຈະບໍ່ໜັກປານໃດດອກ. ແຕ່ກ່ອນອື່ນຊິຍົກ ເຮົາກໍຕ້ອງເອົາຂອງອອກກ່ອນ. ໂດຍ ເນາະ ແມ່ນ. ສ່ວນຂອງເຮົາກໍຊິໄປປະໄວ້ຢູ່ພຸ້ນກ່ອນເນາະພີ່ນ້ອງ. ໂດຍ. ເອົາໄປປະໄວ້ຢູ່ພຸ້ນເນາະ ກໍຄືທາງໃນພຸ້ນ ເຮົາຊິຍົກໄປ ໂຕເນາະ ພີ່ນ້ອງເອີຍ. ກໍຊິລຳບາກຈັກໜ້ອຍໜຶ່ງ ເຮົາຊິເລີ່ມງ່າຍໄປເລີຍເດີບາດນີ້. ມາ ເລີ່ມງ່າຍກັນເລີຍເຮົາ. ໂດຍ. ເຮົາຊິໃຫ້ເບິ່ງເປັນຫຼັກເປັນຕອນເນາະ ຄົນເນາະ ເພາະວ່າຄົນງານຂອງເຮົາ ຫຼືວ່າກຳມະກອນຂອງເຮົາບໍ່ຄ່ອຍມີເນາະ. ໂດຍ. ເຮົາກໍຊິໄດ້ຊ່ອຍນ້ອງເພິ່ນເຕັມທີ່ ທັງເຫື່ອທັງແຮງ ແລ້ວກໍຊິໃຫ້ FC ເບິ່ງນຳພ້ອມເນາະ ຄວາມສະໜຸກສະໜານເນາະ ເປັນຫ່ວງ FC ຢາກໃຫ້ FC ໄດ້ຮັບຊົມນຳກັນເນາະ. ເນາະ ພີ່ນ້ອງເອີຍ. ໂອເຄ ພີ່ນ້ອງເນາະ ຕອນນີ້ທາງອ້າຍລາວເພິ່ນກະ ໂດຍ ຊ່ວຍເອົາອອກເນາະພີ່ນ້ອງ ໃຫ້ທາງນ້ອງເບີຍເພິ່ນຍົກຊ່ອຍພີ່ນ້ອງເອີຍ. ໂດຍ ນັ້ນໆ ກະໃຫ້ມັນຈົບໆຊະພີ່ນ້ອງເນາະ ງານໂຕນີ້ເນາະ. ໂດຍ ເພາະວ່າເພິ່ນກະໄດ້ມອບໝາຍໃຫ້ບ່າວບົວຈັດການພີ່ນ້ອງ ບ່າວບົວກະຊິໄດ້ຈັດການແລ້ວເນາະພີ່ນ້ອງເອີຍ. ກໍຊິໄດ້ຂົນມາໄວ້ພີ້ກ່ອນ. ໂດຍ ໄປພີ່ນ້ອງ ເພາະມັນຊິໜັກເຕີບຢູ່ເນາະອ້າຍເນາະ. ແມ່ນ ຄວາມໜັກຂອງມັນລົງໜ້ອຍ. ອ້າຍນ້ອຍເພິ່ນກໍເຮັດເຕັມທີ່ພີ່ນ້ອງເນາະ. ນ້ອງເບີຍເພິ່ນຄືວ່າແຫຼະ ເດັກນ້ອຍພີ່ນ້ອງ ກໍ ຊ່າງກໍຄ່ອນຂ້າງຈະຍາກແຫຼະພີ່ນ້ອງເອີຍ ບໍ່ເວົ້າງ່າຍໆແລ້ວເນາະພີ່ນ້ອງເອີຍ. ໄວລຸ້ນເອົາງ່າຍໆເນາະ ກະບໍ່ຄືຜູ້ຍິງເນາະ ຜູ້ຊາຍແມ່ນບໍ່? ແມ່ນ ໆ ພີ່ນ້ອງ ບໍ່ຄືຜູ້ຍິງພີ່ນ້ອງເອີຍ. ມັນຄື ແຕ່ວ່າກວ່າຜູ້ຍິງອີກຜູ້ຊາຍ ໄປງານໄປຫຼາຍເຕີບ. ລັອກໄດ້ບໍ່? ໄດ້ຢູ່ເນາະ. ໂອ້ ໄດ້ປະ? ບໍ່ໄດ້ໜັກເນາະ. ເອີ ບໍ່ໄດ້ໜັກຢູ່ ມາໄວເດີ. ເຕີບໜຶ່ງຢູ່ເດ້. ອອກທາງນີ້ໂລດເນາະ ອອກທາງກະຕູນີ້ແຫຼະ. ອອກທາງນີ້ ປັບ ໝາກສິບ ປັບໝາກສິບ ອອກໄດ້ຢູ່ສ່ຳນີ້. ໄດ້ຢູ່ເນາະ. ໄດ້ຢູ່ ເພິ່ນວ່າເພິ່ນເອົາອອກກໍຢູ່ນີ້ແຫຼະ. ເອົາເຂົ້າຢູ່ນີ້ ເອົາອອກຢູ່ນີ້. ແມ່ນ. ປັບໝາກສິບ ຈົບ ຕັ້ງ 15 ຕໍ່. ໄປ ຕອນນີ້ກຳລັງກຽມເອົາອອກຢູ່ ພໍ່ແມ່ພີ່ນ້ອງເອີຍ. ຄັກໄດ໋ຕາໜາງນີ້ພີ່ນ້ອງເອີຍ. ຄັກເນາະ. ແມ່ນ ຄັກແຮງພີ່ນ້ອງເອີຍ. ຫຼັງຈາກທີ່ເຮົາຂົນຂອງອອກມາແລ້ວ ເຮົາກໍຊິປະໄວ້ນີ້ກ່ອນ ແລ້ວເຮົາຊິໄດ້ຍົກ ຍໍຕູ້ນີ້ອອກ ລຳລຽງອອກມາທາງນີ້. ແມ່ນ ອອກໄປທາງນອກກ່ອນພີ່ນ້ອງ ຢ້ານມັນເປື່ອຍເນາະ. ອອກມາທາງນີ້ກ່ອນ ພີ່ນ້ອງເອີຍ. ຊິເຂົ້າມາເກັບກວາດອີກເທື່ອໜຶ່ງເນາະ. ອັນນີ້ນີ້ ບ່າວບົວຄິດວ່າຊິແປະໄວ້ບ່ອນໃດກ່ອນ ຕູ້? ເອົາໄວ້ທາງນອກກ່ອນ. ເອົາໄວ້ທາງນອກ. ໂດຍ. ກໍຄືວ່າຕາລາງເຮືອນ. ໂດຍ ເອົາໄວ້ໃນຕາລາງເຮືອນກ່ອນ ຫຼັງຈາກ ເພາະວ່າຫ້ອງເຂົາລັອກໄວ້ເນາະ. ໂດຍ ໂດຍ. ຫ້ອງເຂົາລັອກໄວ້ພີ່ນ້ອງເອີຍ. ເຮົາກໍຊິເຂົ້າໄປປະໄວ້ຕາລາງເຮືອນກ່ອນເນາະ. ໂດຍ ຫຼັງຈາກ ໃຫ້ຂາມັນ ເປື່ອຍ ແມ່ນ. ມັນຊິເປື່ອຍ ແລ້ວເຮົາກໍຈັ່ງຊິມາຊອກຫາວິທີວ່າຊິເອົາໄວ້ບ່ອນໃດຕໍ່ ຫຼັງຈາກທີ່ເຮົາທຳຄວາມສະອາດໝ່ອງນີ້ແລ້ວເນາະ ຊິເກັບອອກໝົດ. ມີແຕ່ທາງບ່າວບົວກໍຊິໃຫ້ທາງນ້ອງເພິ່ນອະນາໄມຫັ້ນແຫຼະເນາະ ຕົວໃດມັນບໍ່ງາມເນາະ ເພາະວ່າເພິ່ນຊື້ໃຫ້ແລ້ວເນາະ. ໂດຍ ໂດຍ. ກໍຕ້ອງອະນາໄມເອງຫັ້ນແຫຼະພີ່ນ້ອງເອີຍ. ເນາະ ເຮົາກໍຊິພະຍາຍາມບອກ ພະຍາຍາມສອນ. ໂດຍ. ໄປເລື້ອຍໆ ອັນໃດມັນບໍ່ຄັກບໍ່ແນ່ເນາະ. ໄປກັນຕໍ່ພີ່ນ້ອງ. ໄປຕັດ ໄປສັບ ໄປຕັດ. ພີ່ນ້ອງເນາະ ຕອນນີ້ນ້ອງເບີຍ ແລ້ວກໍທາງອ້າຍລາວເພິ່ນ ພີ່ນ້ອງ ຍົກໄດ້ບໍ່? ຊິຄ່ອຍໆເລື່ອນມາທີລະໜ້ອຍ. ໝອກມັນຍົກບໍ່ໄດ້ບໍ່ຫະ? ຍົກໄດ້ ຍົກໄດ້. ປັບ ປັກສິບບາດ. ໂອ້ ມັນກໍຢາກໜັກຢູ່ໜ້ອຍໜຶ່ງນະ. ຕົກລົງກ່ອນ. ພີ່ນ້ອງ ທາງນ້ອງເພິ່ນວ່າຊິລ້າງເນາະ ເຮົາວ່າບໍ່ໃຫ້ລ້າງພີ່ນ້ອງ ແຕ່ວ່າເພິ່ນວ່າຢາກລ້າງໃຫ້ມັນສະອາດເນາະ. ມັນຈະໄດ້ສະອາດ ກໍແລ້ວແຕ່ເພິ່ນ ເພິ່ນຢາກລ້າງກໍລ້າງໄປເນາະ. ແຕກຈາກເນາະ. ໂອ້ນະ ມັກສະອາດ. ເອົ້າ ທໍ່ຈະມີເນາະ ທໍ່ບໍ່? ບໍ່ມີທໍ່. ເອົາທໍ່ໃສ່ຊີດມັນກໍອອກເດ້. ທໍ່ມັນເບິດແລ້ວ. ທໍ່ຊີດຢ່າງດຽວເລີຍເນາະ. ທໍ່ບໍ່ເຫັນຢູ່ເນາະ. ດຽວຊິລອງໄປເບິ່ງທໍ່ກ່ອນ. ອັນນີ້ກະໂດຍລວມແລ້ວນ້ອງເພິ່ນກະຮັກສາໄດ້ດີຢູ່ເດ້ນ້ອງ. ແມ່ນ ຮະ? ກິນນ້ຳ ກິນນ້ຳຄັບ. ນ້ອງເພິ່ນກະຮັກສາໄດ້ດີ ເພາະວ່າ ພີ່ນ້ອງເອີຍ ຕອນນີ້ ເວີຍ ໄປພີ່ນ້ອງເອີຍ ຈະວ່າສຸດທ້າຍກໍໄດ້ເອົາອອກພີ່ນ້ອງເອີຍ. ນີ້ ຫຼາຍ ເຮັດແທ້ເຮັດວ່າເດ້. ນີ້ ນີ້ຕີນມັນນີ້ ມັນຈະສະອາດ. ໂອເຄ ພີ່ນ້ອງເນາະ ເຮົາກໍຍົກເອົາໄວ້ຂ້າງນອກໄວ້ກ່ອນພີ່ນ້ອງເນາະ. ໃຫ້ທຳຄວາມສະອາດຫ້ອງກ່ອນພີ່ນ້ອງເອີຍ ເພາະວ່າ ກໍຊິປະມານນີ້ເນາະ. ທາງບ່າວບົວກໍພາທາງນ້ອງເບີຍເພິ່ນຍົກຮຽບຮ້ອຍແລ້ວເນາະພີ່ນ້ອງ ເອົາໄວ້ທາງນອກໄວ້ກ່ອນພີ່ນ້ອງເອີຍ ເພາະວ່າຍັງຊິທຳຄວາມສະອາດຫ້ອງອີກພີ່ນ້ອງເອີຍ. ຫຼັງຈາກນັ້ນກໍຮຽບຮ້ອຍພີ່ນ້ອງເອີຍ ພາລະກິດຂອງບ່າວບົວບັດນີ້ເນາະພີ່ນ້ອງເນາະ. ເອົາ ພີ່ນ້ອງ FC ກະວ່າຈັ່ງໃດພີ່ນ້ອງ ຄອມເມັນມາໄດ້ເນາະ. ເພາະວ່າມັນຕາມສູງ ເຮົາກໍຫ້ອງໄວ້ກ່ອນ. ເອົາ ຮຽບຮ້ອຍພີ່ນ້ອງເອີຍ ຕູ້ຕົວນີ້ຮຽບຮ້ອຍເນາະ ຍັງເຫຼືອແຕ່ທາງໃນຫັ້ນແຫຼະພີ່ນ້ອງເອີຍ. ສຸດຍອດ ງາມຄືກັນເນາະ ອອກຂ້າງນອກແລ້ວກໍດີຄືກັນພໍ່ແມ່ພີ່ນ້ອງເອີຍ. ໂອເຄພີ່ນ້ອງເນາະ ຕອນນີ້ທາງອ້າຍນ້ອຍເພິ່ນກໍຊິທຳຄວາມສະອາດໃຫ້ທາງນ້ອງເບີຍເພິ່ນພີ່ນ້ອງເນາະ. ແມ່ນ. ພີ່ນ້ອງເອີຍ ຫຼັງຈາກທີ່ນ້ອງເບີຍເພິ່ນກໍຊິມາດັງໄຟເຕົາຖ່ານເພິ່ນເນາະ ກໍເລີຍວ່າທາງອ້າຍເພິ່ນຊິຈັດການໃຫ້ເລີຍເນາະພີ່ນ້ອງ ມັນຈັ່ງບໍ່ຫຍຸ້ງບໍ່ຍາກໜ້ອຍເນາະ. ໂດຍ ໂດຍ. ພີ່ນ້ອງເອີຍ ເອົ້າ ພີ່ນ້ອງ FC ກໍຄືຊິເຂົ້າໃຈກັນຢູ່ພີ່ນ້ອງເອີຍ. ຈັ່ງໃດກໍເປັນກຳລັງໃຈທາງອ້າຍນ້ອຍເພິ່ນເດີພີ່ນ້ອງເອີຍ. ເອົາ ເອົາຫຼານໜ້ອຍເນາະ ເວົ້າຫຼານໜ້ອຍເນາະ ລືມຕະຫຼອດເນາະ ລືມຊື່ຕະຫຼອດພີ່ນ້ອງເອີຍ. ບໍ່ເປັນຫຍັງ ບໍ່ເປັນຫຍັງ. ເອົາ ຈັ່ງໃດກໍເປັນກຳລັງໃຈໃຫ້ທາງອ້າຍບ່າວຫຼານນ້ອຍເພິ່ນພີ່ນ້ອງເອີຍ. ໂດຍ. ທາງເຮົາກໍຈັດການໃຫ້ເຕັມທີ່ຊະພີ່ນ້ອງເອີຍ ກໍຖືວ່າເຮັດແລ້ວ. ນີ້ຫຍັງເນາະ ຕົວຕໍ່ຫຍັງວະ? ທຳຄວາມສະອາດ ເພິ່ນກໍຊິໄດ້ຫ້ອງແປນຫັ້ນນະພີ່ນ້ອງ. ສະບາຍນີ້ ບໍ່ເອົາ ມາເອົາເລີຍບໍ່? ໄປຕັດເອົາກໍໄດ້. ອັນນີ້ປະໂຫຍດຫຍັງ? ເບິດພີ່ນ້ອງເອີຍ ນີ້ເຮັດທຳຄວາມສະອາດຂ້າງນອກເພິ່ນ. ໂອ້ ທຳມະດາຕົວນີ້. ທາງອ້າຍລາວນ້ອຍເພິ່ນກະເຮັດເຕັມທີ່ເນາະອ້າຍເນາະ. ແມ່ນໆ. ເອົາ ສຸດ ສູ້ຕໍ່ໄປ ເຮົາ ເຮັດສາຍບຸນເນາະ. ໂດຍ ໂດຍ ໂດຍ. ສວຍງາມເພິ່ນເນາະ. ກໍດີຄືກັນເນາະ ເຮັດກິນຢູ່ໃນນີ້ກໍດີຄືກັນເນາະ. ດີໆ ມັນກໍດີຫັ້ນແຫຼະ. ຂ້າງໆ ກ່ອນ ພໍ່ແມ່ພີ່ນ້ອງເອີຍ ໄວ້ຂ້າງໆ ກ່ອນ ຊິເອົາມາໃຫ້ທາງນ້ອງ. ໂອ້ຍ ໜູ ໜູບໍ່? ໜູຫຼາຍ ໜູຢູ່ໃສ? ຢູ່ນີ້ແຫຼະ ມັນປົບກ່ອນ ຕ້ອງເອົາໄປຖິ້ມກ່ອນພີ່ນ້ອງ. ທາງອ້າຍບ່າວລາວນ້ອຍເພິ່ນກະຊິທຳຄວາມສະອາດໃຫ້ທາງນ້ອງເບີຍເພິ່ນເນາະ. ໂອ້ ແມ່ນຫຍັງນະ? ເບັດ ເບັດເນາະ. ໂດຍ ໂອ້ ອຸປະກອນການຫາປາຂອງນ້ອງອາເບີຍ. ໂອ້ ດີຄືກັນເດ້ນີ້. ໂດຍ ມື້ໜຶ່ງເຮົາຊິໄດ້ ໜ້າຊິໄດ້ໄປໃສ່ເບັດເນາະ. ແມ່ນໆ ຊິໄປໃສ່ເບັດກັບນ້ອງເບີຍເນາະ. ໂດຍ ໂອ້ ຄັກເລີຍພີ່ນ້ອງເອີຍ ຄັກໆໆ. ຊ່ອຍນ້ອງເພິ່ນຫາຢູ່ຫາກິນ ແມ່ນ ຫາເຈົ້າຂອງພ້ອມ. ແມ່ນ ຄັນຊື້ກະລາຄາແພງຢູ່ເດ້ ໄປຢູ່ຄາກິນພີ່ນ້ອງເອີຍ. ທາງອ້າຍເພິ່ນກໍເຕັມທີ່ພີ່ນ້ອງ ມື້ນີ້ກໍໄດ້. ເອົາ ຈັ່ງໃດກໍເປັນກຳລັງໃຈໃຫ້ທີມງານເຮົາແດ່ເດີພີ່ນ້ອງເອີຍ. ນີ້ຊິພາທາງອ້າຍເພິ່ນອະນາມົງອະນາໄມເນາະ. ໂດຍ ຮຽບຮ້ອຍ. ນີ້ກໍເອົາອອກກ່ອນກໍໄດ້. ມອງ ມອງອະໄລ? ມອງຖືກປາ ມອງຊອກເສັ້ນ. ໂອ້ ໃສ່ໂຕວະ ໂຕ ອ່ະ ເອົາອອກທີລະອັນກ່ອນ. ເອົາທີລະອັນກ່ອນບໍ່? ແມ່ນ ໜູຫຼາຍ ບໍ່ໜັກ ກະໜັກເຕີບຢູ່ເນາະ. ໂອ້ ໄປ ຂັ້ນຕອນການເອົາອອກກະຊິຍາກເລັກນ້ອຍເນາະ. ຂັ້ນຕອນການເອົາອອກບັດນີ້ພີ່ນ້ອງເອີຍ ພາອ້າຍໆເພິ່ນເນາະ. ນີ້ເລີ່ມຈາກໝ່ອງນີ້ເລີຍ ຕັດເອົາຕົວນີ້ ອຶບ ປຶບ ປັບ ໂອເຄ ບັດນີ້ເນາະພີ່ນ້ອງເອີຍ ອັນນີ້ກ່ອນເນາະ. ແມ່ນ ຈັ່ງໃດຕໍ່ບັດນີ້ ເຮົາຕໍ່ ຊິຍ້າຍອອກໄປທາງນອກເບິດບໍ່ ຫຼືວ່າຈັ່ງໃດເຈົ້າວ່າ ຫຼືວ່າເຮົາເບິ່ງສະຖານທີ່ບໍ່? ແມ່ນ ເຮົາສຳຫຼວດສະຖານທີ່ກ່ອນ ພີ່ນ້ອງເນາະ. ເຂົ້າໄປເບິ່ງຂ້າງໃນ ມັນກໍ ມີທັງສອງຄົນກໍທຳງານເນາະພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ໂລ່ງເນາະ ໂລ່ງແຈ້ງແລ້ວບັດນີ້ພີ່ນ້ອງເອີຍ ເຫຼືອແຕ່ຂະຍົງຂະຫຍະເນາະ. ແມ່ນ ມີແຕ່ເກັບກວາດຂະຫຍະເລັກນ້ອຍ ແລ້ວກໍ ໂດຍ ຫາດິນມາເສີມເລັກນ້ອຍ. ໂດຍ ຄັນວ່າມີດິນມາຖົມເນາະ ສູງໆນີ້ກໍຖືວ່າໂອເຄເນາະ. ແມ່ນໆ ແຕ່ວ່າ ນ້ຳມັນຈັ່ງບໍ່ໄຫຼ. ໂອ້ ແຕ່ວ່າອັນຕະລາຍເນາະພີ່ນ້ອງເອີຍ. ມີປລັກໄຟ ອັນຕະລາຍຈັກໜ້ອຍ. ແມ່ນ ຈັກຊິວ່າຈັ່ງໃດພີ່ນ້ອງ ທາງອ້າຍເພິ່ນກໍເຕັມທີ່ພີ່ນ້ອງເອີຍ. ໂດຍ ເຕັມທີ່ເນາະ ເກັບກວາດເນາະ. ໂດຍ ເອົາ ພີ່ນ້ອງ ຈັ່ງໃດກໍເປັນກຳລັງໃຈໃຫ້ທັງພວກເຮົາສອງຄົນນີ້ເດີພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ ຕອນນີ້ທາງ ລະວັງເດີ ຢ່າຈັບສາຍເດ້. ໂດຍ ໂດຍ ຄືເຮົາຊິແຍກເນາະ ລະຫວ່າງຂະຫຍະກັບຟືນ. ໂດຍ ເຮົາຊິແຍກ. ປາດໂທ້ ພີ່ນ້ອງເອີຍ ຢ້ານຢູ່ເດ້ພີ່ນ້ອງ. ຢ່າຈັບສາຍເດ້ອ້າຍ. ໂດຍ ຢ້ານຢູ່ ຢ້ານຢູ່. ແມ່ນໆ ອັນຕະລາຍເດ້ ຂ້ອຍຢ້ານຂີ້ເຂັບເນາະ ຢ້ານອີ່ຫຍັງຫຼາຍຢ່າງພີ່ນ້ອງເອີຍ. ລະວັງນົກລະວັງໜູເດ້. ນົກນີ້ແລ່ນໃສ່ເລີຍໂລດເດ້ ຄັນນົກ. ບໍ່ ຄັນໜູນີ້ແລ່ນໜີໂລດເດ້. ເຮີ້ຍ ໄອໂຟນ. ໃສໄອໂຟນ? ນີ້ ໂອ້ ກ້ອງໄອໂຟນ ກ້ອງໄອໂຟນ ໄອໂຟນ 17 ແມ່ນບໍ່? ບໍ່ແມ່ນເນາະ. ບໍ່ແມ່ນເດີ ອັນນີ້ໄອໂຟນ 19 ໄອໂຟນ 19 ພີ່ນ້ອງ ໄອໂຟນ 19 ເອີຍ ບັດນີ້ພີ່ນ້ອງມີຮອດໄອໂຟນ 19 ຈັກກໍມີບໍ່ໄອໂຟນ? ບໍ່ມີເນາະ. ບໍ່ມີ ບໍ່ມີ ເບິດແລ້ວພີ່ນ້ອງເອີຍ ບໍ່ມີໄອໂຟນດອກ. ເອົາເວີຍ ມັນເອົາໄປໃສ່ແລ້ວໄອໂຟນ 19 ເພິ່ນ ນີ້ມັນອອກໃໝ່ເນາະ ໄອໂຟນເພິ່ນນີ້. ແມ່ນ. ເຮັດເປັນຟືນມາດັງໄຟພີ່ນ້ອງເນາະ ແມ່ນ ຫຼືວ່າຈັ່ງໃດ? ອັນນັ້ນເອົາໄວ້ໄປເຮັດຟືນ. ໂດຍ ເຮັດຟືນເນາະພີ່ນ້ອງ ເອົາຢູ່ນອກກ່ອນພີ່ນ້ອງ. ນີ້ເຫັນບໍ່ ກໍໂລ່ງແຈ້ງແລ້ວບັດນີ້ພີ່ນ້ອງ ສະອາດຂຶ້ນບັດນີ້ເນາະ. ທາງອ້າຍບ່າວຫຼ້ານ້ອຍເພິ່ນວ່ານະ ລົງຕະຫຼອດ. ທາງອ້າຍຫຼ້ານ້ອຍເພິ່ນກໍເຮັດເຕັມທີ່ເດີພີ່ນ້ອງເອີຍ ເພິ່ນ. ເຮົາກໍຊິມັດໄວ້ກ່ອນ. ເອົາໄວ້ມັດອັນນັ້ນເນາະ ໂດຍ ຂົວເນາະ. ບາງສ່ວນອັນໃດເອົາໄວ້ໄດ້ ເຮົາກໍຊິເອົາໄວ້. ໂດຍ. ເຮົາກໍ ໂອເຄ ເຮັດຕາມຜູ້ໃຫຍ່ຫັ້ນແຫຼະພີ່ນ້ອງ. ອັນນີ້ກໍບໍ່ໄດ້ວ່ານ້ອງເພິ່ນດອກພີ່ນ້ອງ ແຕ່ກໍເຮັດຕາມຜູ້ໃຫຍ່ສັ່ງ ກໍເລີຍເຮັດໃຫ້ພີ່ນ້ອງເນາະ. ຄືວ່າແຫຼະ ທາງນ້ອງເພິ່ນກໍໄວລຸ້ນແດ່ ກໍບໍ່ແມ່ນຜູ້ຍິງເນາະ ຜູ້ຊາຍເພິ່ນກໍເຮັດ ພີ່ນ້ອງ. ໂອເຄ ຮຽບຮ້ອຍບໍ່ບັດນີ້? ມີແຕ່ກວາດເລັກນ້ອຍແລ້ວກັນ ເນາະພີ່ນ້ອງເອີຍ ປະມານນີ້ເນາະ. ສາມາດຈອດລົດໄດ້ເນາະ ຫຼືວ່າສາມາດ ແຕ່ວ່າມັນກໍຊິເປື້ອນແດ່ຢ່າງເທິງໆ ພີ່ນ້ອງເອີຍ. ຟືນນີ້ເອົາໄວ້ບ່ອນນີ້ກໍດີ. ໂດຍ. ພາດບ່ອນນີ້ເນາະ. ປີໜ້າກໍກິນໄດ້ເດ້ບັດນີ້ເນາະ ໝາກຕົ້ນອີຫຍັງ? ໜ້າຊິເປັນຕົ້ນຕາວ. ຕົ້ນຕາວເນາະ. ແມ່ນ. ບາງເຈົ້າກໍເອີ້ນຕົ້ນຕາວຄືກັນ. ເອີ້ນຕົ້ນຕາວຄືກັນເນາະ. ປີໜ້າໄດ້ກິນໝາກເລີຍນີ້ພີ່ນ້ອງ. ໂດຍ ແມ່ນໆໆ. ນ້ອງກະເວີຍເພິ່ນມາປູກປະໄວ້ນີ້. ມັນເກີດນະ ເຂົາວ່າ. ມັນເກີດເອງບໍ່? ແມ່ນ. ໂອ້ ບາງເທື່ອນ້ອງກະເວີຍເພິ່ນເຂົ້າປ່າໄປຫາຂອງປູກມັນກໍມີ. ໂດຍ. ໃຫ້ຮຽບຮ້ອຍເນາະ ເຮົາກໍຊິມາປັດກວາດອັນນີ້ຕໍ່ ນີ້ເນາະ. ໃກ້ຊິແລ້ວແລ້ວພີ່ນ້ອງ. ອ້າຍນ້ອຍເພິ່ນກໍເຮັດເຕັມທີ່ເນາະພີ່ນ້ອງ ມື້ນີ້ກໍໄດ້ ເຮົາເປັນມືກ້ອງໃຫ້ພີ່ນ້ອງເອີຍ. ຫຼາຍເຕີບຢູ່. ໂອເຄ ອັນໜຶ່ງຜ່ານໄປ. ອັນທີສອງຜ່ານມາ. ອັນທີສອງ. ອັນທີສອງຜ່ານມາ. ໂອເຄ ພໍ່ແມ່ພີ່ນ້ອງເນາະ ກໍຄືທາງອ້າຍນ້ອຍເພິ່ນກໍໄດ້ກວາດທຳຄວາມສະອາດເນາະ ຫຼັງຈາກນັ້ນທາງບ່າວບົວກໍຊິໄວ້ຢູ່ນີ້ກ່ອນເນາະ. ຖ້າມີ FC ນັ້ນນີ້ເຂົາຕິຊົມນັ້ນນີ້ ກໍບ່າວບົວກໍຊິໄດ້ຍ້າຍບ່ອນໃໝ່ພີ່ນ້ອງເອີຍ. ບ່າວບົວເອົາໄວ້ໝ່ອງນີ້ ແລ້ວກໍໝ່ອງນັ້ນພີ່ນ້ອງເອີຍ. ພີ່ນ້ອງ ອັນຖາມແດ່ວ່າຊິເອົາໄປໄວ້ຢູ່ໃສກໍ? ຄິດວ່າຊິໄດ້ເອົາໄວ້ຢູ່ນີ້ກ່ອນເນາະ. ຊິເອົາໄວ້ຢູ່ນີ້ບໍ່? ໂດຍ ເພາະວ່າໂຕນີ້ເພິ່ນກໍມຸງຮຽບຮ້ອຍຫັ້ນເດ້. ໂດຍໆໆ. ເພາະວ່າທາງນ້ອງເພິ່ນເຮັດຢູ່ເຮັດກິນກໍ ຊິສະດວກແດ່ ສະດວກແດ່ ບໍ່ໄດ້ເຂົ້າທາງນັ້ນອີກ. ກໍຄືທາງນັ້ນກໍມັນຄ່ອນຂ້າງທີ່ຈະໄປຍາກ ຄືເຫັນ. ໂດຍເນາະ. ມັນເປັນບຸກເປັນຂຸມເນາະ. ແມ່ນພີ່ນ້ອງ ເພາະວ່າທາງນີ້ມັນກະມີຫຼັງຄາແດ່ ເຂົາມຸງແດ່ພີ່ນ້ອງເອີຍ ກະຄິດວ່າຊິບໍ່ເປັນຫຍັງດອກເນາະພີ່ນ້ອງເອີຍ. ເອົາຫຍັງມາຫໍ່? ແປ້ງຄືເກົ່າ ແປ້ງນີ້ແຫຼະ ແປ້ງເນາະ. ໄດ້ຢູ່ເນາະ. ກິນເຮັດເອງເນາະ. ເຫັນບໍ່? ນີ້ ງາມຄືກັນ. ໄປໜຶ່ງກໍໄດ້ ໄປໜຶ່ງກໍໄດ້ ດູເນາະ. ນີ້ ຟັງ ຟັງ. ເພາະວ່າກະທາງບ່າວບົວກະໄດ້ບອກທາງນ້ອງເພິ່ນ ແຕ່ວ່າຫຼັງຈາກກິນເຂົ້າແລ້ວ ຫຼັງຈາກນັ້ນທາງບ່າວບົວກະເລີຍສັ່ງໃຫ້ເພິ່ນເຮັດທຳຄວາມສະອາດນຳກັນເນາະ. ຄລິບນີ້ກະບໍ່ໃຫ້ພໍ່ແມ່ພີ່ນ້ອງ FC ດຣາມານັ້ນນີ້ພີ່ນ້ອງເອີຍ. ເອົາ ນີ້ກະອະນາໄມໃຫ້ທາງນ້ອງຮຽບຮ້ອຍແລ້ວເນາະພີ່ນ້ອງ ກະຊິປະມານນີ້ພີ່ນ້ອງເອີຍ. ກະໂອເຄເນາະພີ່ນ້ອງເນາະ ຫຼັງຈາກທີ່ບ່າວບົວກະໄດ້ທຳຄວາມສະອາດໃຫ້ນ້ອງເພິ່ນພີ່ນ້ອງເອີຍ ທຳອິດວ່າຊິພາທາງນ້ອງເພິ່ນອັນນັ້ນເນາະພີ່ນ້ອງເອີຍ. ອັນນີ້ທາງບ່າວບົວກະເຮັດທຳຄວາມສະອາດ ເພິ່ນວ່າກະເຮັດ ຫຼັງຈາກເຮັດແລ້ວກະ ເພິ່ນກະປ່ຽນໃຈອີກແລ້ວ ຫຼັງຈາກເຮົາໄປຊື້ໃຫ້ປີ້ງໄກ່ກິນລະ ກະຊິພາທາງນ້ອງເພິ່ນເຮັດຫັ້ນແຫຼະພີ່ນ້ອງເອີຍ. ແຕ່ວ່າທາງນ້ອງເພິ່ນກະປ່ຽນໃຈໄວອີ່ຫຼີ ພີ່ນ້ອງເອີຍ. ທຳອິດວ່າເພິ່ນຊິຂຶ້ນໄປຊື້ບັດໂທລະສັບ ແຕ່ວ່າເຮົາວ່າບໍ່ໃຫ້ໄປ ວ່າເຮັດໃຫ້ມັນແລ້ວກ່ອນໜ້ອຍໜຶ່ງນະ. ເອົາ ພີ່ນ້ອງເນາະ ສຳລັບຄລິບນີ້ບ່າວບົວກະຊິໄດ້ປິດຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງເນາະ. ກ່ອນອື່ນກໍຢ່າລືມຝາກກົດໄລກົດຕິດຕາມໃຫ້ບ່າວບົວແດ່ເດີພີ່ນ້ອງເອີຍ. ເອົາ ສຳລັບຄລິບນີ້ບ່າວບົວກະຊິຂໍກ່າວຄຳວ່າ ສະບາຍດີເດີພີ່ນ້ອງເອີຍ.